ສະບາຍດີເດີ ມື້ນີ້ເຮົາຈະພາທຸກຄົນໄປເຮັດຊອຍຈຸຟານກິນ ເປັນແນວໃດກໍຕິດຕາມໄປນຳກັນວ່າມັນຈະແຊບບໍ່ ຫຼືວ່າບໍ່ແຊບ ເຮົາຈະເຮັດແຈ່ວຮ້ອນໆກິນເນາະ. ແລະ ແລ້ວຕອນນີ້ເຮົາກໍຄົວສຳເລັດແລ້ວ ຄົວສຳເລັດແລ້ວ ກຳລັງແຍກເນື້ອ ແຍກຊີ້ນມັນມາ ຊີ້ນຂາ ຊີ້ນ ແລ້ວກໍເຄື່ອງໃນ ຕັບໄຕ ເຄື່ອງໃນ ໄສ້ອ່ອນ ທຸກຢ່າງເລີຍທີ່ເຮົາເອົາມາຄົວມື້ນີ້ ເຮົາຈະເຮັດໃຫ້ມັນແຊບໆກິນເນາະ. Yang kham yang lite ete ko hang pet bergua ko we. ກຳລັງຈະຕົ້ມເດີ ຕົ້ມຫົວຟານ ແລ້ວກໍຊອຍ ແຈ່ວຮ້ອນເດ້ນີ້ນະ. ນາຍພານເບີ 99 ຈະເປັນນາຍພານ ນາຍພານໃຫຍ່ເພິ່ນ ມື້ນີ້ໄດ້ເປັນໂຕທີເຈັດແລ້ວ ໄດ້ເປັນໂຕທີເຈັດ ດຽວນີ້ກຳລັງລືບຊີ້ນ ກຳລັງຊິເຮັດຊອຍກັນກິນເນາະ ລືບຄໍແດ່ ລືບ ເປັນຊີ້ນ ແລ້ວກໍຜ່າຫົວແກງໃສ່ໂພນເນາະ ໃສ່ໂພນ ໃສ່ຂີ້ໂພນ ໃສ່ເພຍ ເພຍຟານ. ຕອນນີ້ເຮົາກຳລັງເຮັດແຈ່ວຮ້ອນເນາະ ໃສ່ ອັນນີ້ມັນເພຍມັນເດ້ນີ້ ໃສ່ໝາກແຂ້ນ ໃສ່ໝາກແຂ້ນມາຫຼາຍເນາະ ໃສ່ໝາກແຂ້ນມາຫຼາຍ ແລ້ວກໍຊິລອງກິນດິບໆເລີຍເນາະ ມື້ນີ້ເຮົາຈະກິນດິບໆ ມີຕັບແດ່ ມີຊີ້ນສັນນອກ ຊີ້ນສັນໃນ. ກິນແລ້ວເຈັບ. ຮອດເວລາລອງຄຳທຳອິດກັນແລ້ວເນາະ. ຄຳທຳອິດເດີ ມັນຕ້ອງມີອັນເຫຼົ້າພ້ອມ. ເບິ່ງ ເບິ່ງເອົາເບີດຊີ້ນເນາະ ຊີ້ນເບີດຈັ່ງນີ້ ເກີນາຍແຮງຄັກ. ອັນນີ້ມັນນ້ຳຕົກໄດ້ຊັ້ນນີ້ນະ ເບີດຕອນບັກລົດ ເຫຼົ້າຂາວ. ບໍ່ມີບ່ອນຕິເລີຍ ສຸດຍອດ. ອໍ ຕັກເອົາຫົວໃຈອອກແມ່ເນາະ ເນາະ. ໃສ່ໄວ້ ໃສ່ຜັກ ຊອຍໄດ້. ຍ້ອນໄປ ໄປແລ້ວ ບໍ່ ບໍ່ ໄປແລ້ວ ໄປແລ້ວ. ໂອ້ ເລືອດ ເລືອດ ກຳລັງ ຂັ້ນຕອນສຸດທ້າຍກໍຄືຫ້າງເຂົ້າກິນ. ມາເດີພີ່ນ້ອງ ກິນເຂົ້ານຳກັນສູ່ຜູ້ສູ່ຄົນ. ເຮັດຫຼາຍເມນູ ອັນນີ້ມັນຈຸ່ມ ຕົວນີ້ເຮັດແຊ່ເພຍ ຕົວນີ້ແກງຫົວໃສ່ ໃສ່ໝໍ້ ນ້ຳເພຍໃສ່ເລືອດ. ຟານ 20 ປາຍໂລ ຕົວຢ່າງ10 ປາຍ. ຟານນ້ອຍ. ຍຳປາເບື້ອນກະຕ່າງ ເພື່ອນຮອດກະຕ່າງ ໄດ້ນ້ອຍ ໄປໃຫຍ່ ດຽວເປັນກະ.